ບາຍດີ, ມື້ນີ້ເຮົາຈະມາເວົ້າກ່ຽວກັບການຫາຍໃຈຂອງຄົນເຮົາ ເພື່ອກວດເບິ່ງວ່າການຫາຍໃຈແມ່ນປົກກະຕິຫຼືບໍ່, ຫາຍໃຈຊ້າຫຼືໄວ, ເຊິ່ງພວກເຮົາໃຊ້ວິທີການຫາຍໃຈເຂົ້າອອກ ແມ່ນນັບເອົາເປັນໜຶ່ງເທື່ອ. ຄົນເຮົາຫາຍໃຈປົກກະຕິແມ່ນ 16 ຫາ 20 ເທື່ອຕໍ່ນາທີ. ການຫາຍໃຈປົກກະຕິ ເດັກເກີດໃໝ່ຫາຍໃຈ 30 ຫາ 80 ເທື່ອຕໍ່ນາທີ, ເດັກ 1 ຫາ 2 ປີ ຫາຍໃຈ 25 ຫາ 30 ເທື່ອຕໍ່ນາທີ, ເດັກ 1 ຫາ 3 ປີ ຫາຍໃຈ 20 ຫາ 25 ເທື່ອຕໍ່ນາທີ, ຜູ້ຍິງໃຫຍ່ຫາຍໃຈ 18 ຫາ 20 ເທື່ອຕໍ່ນາທີ, ຜູ້ຊາຍໃຫຍ່ຫາຍໃຈ 16 ຫາ 18 ເທື່ອຕໍ່ນາທີ. ການນັບການຫາຍໃຈແມ່ນຈົບລົງພຽງເທົ່ານີ້. ຖ້າວ່າຜິດພາດປະການໃດກໍຂໍ